ຊ່າງເພິ່ນກຳລັງກຸມຂະໝຸມກັບໃບປະຕູສອງໃບບາດນີ້ພີ່ນ້ອງເອີຍ ໃບຄູ່ເນາະ ເພິ່ນເອີ້ນປະຕູໃຫຍ່ ພີ່ນ້ອງເອີຍເນາະ ເປັນໜ້າຕ່າງ ເປັນໜ້າຂອງບ້ານ ເປັນຕາຂອງເຮືອນ ພີ່ນ້ອງເອີຍ. ຄວາມກວ້າງຂອງໃບປະຕູນີ້ໜ້າຈະໃບລະ 60 ມັ້ງ. ເນາະ ສີນີ້ເພິ່ນທາຜູ້ດຽວເດ້ພີ່ນ້ອງເອີຍເນາະ. ຊ່າງທາສີນີ້ ປຶບ ຈຶກຈັກ ໂທ້ ພີ່ນ້ອງເນາະ. ໂອ້ ເນາະ ນີ້ແຫຼະຄືຂັ້ນຕອນ ໂອ້ ມັນໃຊ້ມີດ ພີ່ນ້ອງເອີຍເນາະ ນີ້ ສັບ. ເອົາ ພີ່ນ້ອງເອີຍ ຝົນໂປຍປາຍມື້ນີ້ເນາະ ກຳລັງຍ້ອງ ກຳລັງຍໍວ່າຝົນເປັນໃຈມື້ນີ້ວ່າຊັ້ນຊະເນາະ ເຮັດໃຫ້ສີແຫ້ງວ່າຊັ້ນເນາະ. ຫຼັງຈາກຍ້ອງຍໍໄປບໍ່ຂາດຄຳ ພີ່ນ້ອງເອີຍເນາະ ເຮັດໃຫ້ຟ້າຝົນກະໜ່ຳລົງມາຍ້ອຍແຍງໆ ບາດນີ້ ພີ່ນ້ອງເອີຍເນາະ. ໂທ້ ດີເທົ່າວ່າສີເຮົາແຫ້ງແດ່ແລ້ວວ່າຊັ້ນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນອີກຄືເກົ່າ. ນີ້ແຫຼະຟ້າຫຼັງຝົນພີ່ນ້ອງເອີຍ ເພິ່ນວ່າເນາະ. ໂທ້ ຟ້າຍ້ອຍດິນລົງມາມື້ນີ້ພີ່ນ້ອງເອີຍເນາະ. ເອົ້າ ຊ່າງເພິ່ນກຳລັງກຸມຂະໝຸມກັບໃບປະຕູສອງໃບບາດນີ້ພີ່ນ້ອງເອີຍ ໃບຄູ່ເນາະ ເພິ່ນເອີ້ນປະຕູໃຫຍ່ ພີ່ນ້ອງເອີຍເນາະ ເປັນໜ້າຕ່າງ ເປັນໜ້າຂອງບ້ານ ເປັນຕາຂອງເຮືອນ ພີ່ນ້ອງເອີຍ. ເຮືອນຊິງາມໄດ້ກໍຍ້ອນປະຕູນີ້ແຫຼະວ່າຊັ້ນເນາະ ພີ່ນ້ອງເນາະ. ນີ້ ນີ້ຄືຫູຄືຕາຂອງບ້ານວ່າຊັ້ນພີ່ນ້ອງເອີຍ. ກຳລັງກຸມຂະໝຸມກັນຢູ່ຕອນນີ້ເນາະ. ໂອ້ ໃບສະຫຼັກດ້ວຍຊ້າງຫິ້ວຖົງເງິນໄດ໋ພີ່ນ້ອງເອີຍເນາະ. ໂອ້ຍເນາະ ຊ້າງຄ້ຳຊ້າງຄູນເດີ ເປັນເຮືອນຄ້ຳເຮືອນຄູນພີ່ນ້ອງເອີຍ. ນ້ອງພອນ ໂດຍ ຄືບໍ່ເຫັນກິນເຂົ້າກິນນ້ຳ ກິນແລ້ວບໍ່? ກິນແລ້ວ. ກິນຢູ່ນີ້ບໍ່? ບໍ່. ກິນຕອນໃດ? ໄປກິນຢູ່ເຮືອນ. ອ້າວ ໄປຕອນໃດ ຄືເຫັນຮັບອັນທີມງານເຮົາຕະຫຼອດເລີຍ? ບໍ່ ໄປກິນຕອນໄປຄົວກະຮອກແລ້ວກະລົງມາ. ໂອ້ ໄປລອຍກິນແລ້ວຊັ້ນ ພີ່ນ້ອງເອີຍເນາະ. ວ່າເຫັນນ້ອງເພິ່ນຢູ່ນຳຊ່າງຕະຫຼອດ ຄືບໍ່ເຫັນກິນເຂົ້າຈັກເທື່ອວ່າຊັ້ນເນາະ ພີ່ນ້ອງເນາະ. ເພິ່ນຮຽນວິຊາໃສ່ຕັນບໍ່ວະ? ສາວພອນກໍກິນສາມມື້ກິນເທື່ອໜຶ່ງ. ແມ່ນບໍ່? ໂອ້ ຈັ່ງພໍຈັ່ງຫຸ່ນດີເນາະ ພີ່ນ້ອງເນາະ. ເຮົາລະມື້ໜຶ່ງກິນສາມເທື່ອ ສີ່ເທື່ອ ຫ້າເທື່ອກໍມີ ເນາະ. ນ້ອງພອນກິນສາມມື້ເທື່ອໜຶ່ງ. ໂອ້ຍ ຊ່າງວ່າອີກແລ້ວບາດນີ້ພີ່ນ້ອງເອີຍເນາະ. ຊິບໍ່ຮຽນເອົາເມືອຢູ່ບໍ່ເນາະ ພີ່ນ້ອງເນາະ. ເອົາ ເມື່ອກີ້ນີ້ທາງເຈົ້າເມືອງເພິ່ນລົງມາຫຼິ້ນນຳເນາະ. ໂດຍ ລົງມາເບິ່ງມາຊົມ ມາສະແດງຄວາມເສຍໃຈນຳພີ່ນ້ອງເອີຍ ທາງເຈົ້າເມືອງເນາະ ເຈົ້າເມືອງ ຫຼືວ່າຄະນະຜູ້ປົກຄອງເນາະ ແຫ່ງເມືອງລ່ອງແຈ້ງແຫຼະພີ່ນ້ອງເອີຍເນາະ. ແມ່ນຜູ້ນີ້ບໍ່? ເຈົ້າເມືອງ. ແມ່ນ. ເພິ່ນກໍມາແປັບດຽວໜຶ່ງພີ່ນ້ອງເອີຍເນາະ. ທາງພວກເຮົາກໍຍັງບໍ່ທັນໄດ້ທັກໄດ້ຖາມເພິ່ນຫຼາຍ ເພິ່ນມາແລ້ວກໍຝົນຍ້ອຍລົງມານຳຫຼັງ ເພິ່ນກໍເລີຍປຸບເລີຍພີ່ນ້ອງເອີຍເນາະ. ເພິ່ນກໍເປັນຊົນເຜົ່າດຽວກັນກັບຊຸມເຈົ້ານີ້ແຫຼະເນາະ. ໂດຍ ພາສາດຽວກັນ ເຫັນເພິ່ນເວົ້າເມື່ອກີ້ນີ້ເນາະ. ແມ່ນ ໂອ້ ພີ່ນ້ອງເອີຍ. ບໍ່ຫຳນ້ອຍເພິ່ນກໍບໍ່ໃຫ້ບໍ່ແອວພີ່ນ້ອງເອີຍເນາະ ຮູ້ສຽງເນາະ ເປັນອົກເປັນໃຈອີ່ຫຼີ. ອັນນີ້ສີນີ້ຊ່າງເພິ່ນຊິຍ້ອມ ອັນໃດ ຊິທາອີກຢູ່ບໍ່ສີເນາະ? ຍັງຊິທາອີກຢູ່ເນາະ. ອັນນີ້ຍັງເສຍອີກຈັກລອບສອງລອບພຸ້ນແຫຼະ ວ່າຊັ້ນຊະ ເພາະວ່າສີນີ້ຍັງຫຼາຍ ພີ່ນ້ອງເອີຍເນາະ. ສີພາຍນອກພາຍໃນ ມື້ນີ້ສີພາຍນອກກ່ອນເນາະ. ພຸ້ນ ຂອບປະຕູເພິ່ນໃສ່ແລ້ວທາງນີ້ພີ່ນ້ອງ. ຂອບປະຕູເປັນຂອບສີຂາວເດີພີ່ນ້ອງເດີເນາະ. ຄວາມກວ້າງຂອງໃບປະຕູນີ້ໜ້າຈະໃບລະ 60 ໄປ. ໃບແລກແຫກໝານພີ່ນ້ອງເອີຍ ໃບປະຕູໃຫຍ່ມື້ນີ້. ໃຫ້ຊ່າງໃສ່ຫຼອດໄຟໃນຫ້ອງນອນ ແລ້ວກໍຫ້ອງໂຖງດ້ວຍນະພໍ່ ແລ້ວກໍໜ້າບ້ານ. ເປັນສຽງຈາກອັນແມ່ໃຈດີຈາກຝັ່ງໄທເດ້ນີ້ພີ່ນ້ອງເອີຍເນາະ. ເພິ່ນໃຫ້ຊ່າງເພິ່ນເດີນໄຟໃຫ້ແດ່ວ່າຊັ້ນ ຫ້ອງນອນ ຫ້ອງໂຖງ ແລ້ວກໍຫ້ອງໜ້າບ້ານເນາະ. ສຳລັບເຮືອນເທວະດານີ້ກະຫຼາຍຄູ່ຫຼາຍຄົນກະວິພາກວິຈານຢູ່ພີ່ນ້ອງເອີຍເນາະ. ບາງຄົນກະວ່າບໍ່ເໝາະວ່າຊັ້ນພີ່ນ້ອງເອີຍເນາະ. ແຕ່ວ່າກະແລ້ວແຕ່ດອກພີ່ນ້ອງເອີຍເນາະ. ບາງຄົນກະມັກນຳເນາະ. ເປັນເຮືອນມົງຄຸນວ່າຊັ້ນຊະເນາະ. ເຫັນປ້າລຸງເພິ່ນຄອມເມັນມາກະສຽງແຕກຢູ່ພີ່ນ້ອງເນາະ. ບາງຄົນກະວ່າ ໂອ້ ເຮືອນເປັນເຮືອນເທວະດາກະດີແຫຼະວ່າຊັ້ນພີ່ນ້ອງ ເຮືອນຄ້ຳເຮືອນຄູນເນາະ. ມັນຢູ່ກັບຄົນເດີພີ່ນ້ອງເດີເນາະ. ບາງເທື່ອເຮືອນງາມເຮືອນຄັກ ແຕ່ວ່າຄົນບໍ່ເຮັດບໍ່ສ້າງກະບໍ່ສາມາດຮຸ່ງເຮືອງໄດ້ໂຕນີ້ພີ່ນ້ອງເອີຍເນາະ. ມັນຢູ່ນຳຄົນ ຄົນເຮັດຄົນສ້າງ ຄົນດຸໝັ່ນຂະຫຍັນຫາເງິນກະລວຍຄືເກົ່າພີ່ນ້ອງເອີຍ ເຮືອນເນາະ. ນີ້ເນາະ ອັນນີ້ເພິ່ນໃສ່ໄມ້ສາກ ເດັກສາກນຳພີ່ນ້ອງເອີຍ ເພາະວ່າຢ້ານມັນໂຍດເນາະ ເພິ່ນເອີ້ນເນາະ ຢ້ານມັນໂຊນລົງ ແລ້ວມັນຊິຖູພື້ນວ່າຊັ້ນຊະ. ເອົາ ລ່າສຸດເດີພີ່ນ້ອງເອີຍ ລ່າສຸດເນາະ ທາງທີມຊ່າງເພິ່ນໄດ້ໃສ່ໃບປະຕູໃຫຍ່ແລ້ວພີ່ນ້ອງເອີຍເນາະ. ໃບຄູ່ ໃບຄູ່ ເພິ່ນເອີ້ນເນາະ ເອີ້ນໃບຄູ່ ຊ່າງຄູ່. ເບິ່ງທາງໃນກ່ອນບາດນີ້ພີ່ນ້ອງ ອະນຸຍາດເດີເນາະ. ໂທ້ ພີ່ນ້ອງເອີຍ ນີ້ ທາງນີ້ເພິ່ນກໍກຳລັງເກັບສີຢູ່ນີ້. ອັນນີ້ຊິແມ່ນຊ່າງທາສີເນາະ ສີທາຊ່າງພີ່ນ້ອງເອີຍ ບໍ່ແມ່ນທາງທາສີ ສີທາຊ່າງເບິດແລ້ວ ຖືກເບິດແລ້ວ ສົ່ງເສື້ອລາວວ່າຊັ້ນເນາະ. ອັນນີ້ເພິ່ນຍົກຂຶ້ນສູງແດ່ ເພາະວ່າເພິ່ນເພື່ອເຮົາໃສ່ກະໂຫຼ. ຂອບປະຕູນີ້ເພິ່ນທາທັງນອກທັງໃນເລີຍເດີພີ່ນ້ອງເດີເນາະ. ບໍ່ໄດ້ທາແຕ່ພາຍນອກ ພາຍໃນເພິ່ນກໍທາຂອບສີຂາວ. ຊິແລ້ວທັນຢູ່ບໍ່ເນາະຊ່າງມື້ນີ້? ທັນຢູ່ບໍ່ມື້ນີ້? ທັນ ທັນເນາະ. ບໍ່ທັນແມ່ນບໍ່ເມືອເນາະ ມື້ນີ້ເນາະ. ສີເລີຍສະບາດນີ້. ສີທາງໃນບໍ່ທາ ສີໃນຂ້າງໃນນີ້ຈັ່ງທານຳຫຼັງເນາະ. ຍັງບໍ່ແຫ້ງ. ໂອ້ ຄັນມັນແດດເລີຍເມື່ອກີ້ນີ້ກໍແຫ້ງແລ້ວນີ້ພີ່ນ້ອງເອີຍເນາະ. ອັນນີ້ບັດຕົກລົງມາອີກເມື່ອກີ້ນີ້. ໂທ້ ອ່ະ ມື້ອື່ນນີ້ກໍຊິເຂົ້າມາຊ່ວງເຊົ້າເນາະ ຊ່ວງປະມານເກືອບວ່າທ່ຽງນັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ນີ້ເນາະ ສີນີ້ເພິ່ນທາຜູ້ດຽວເດ້ພີ່ນ້ອງເອີຍເນາະ. ຊ່າງທາສີນີ້ ຫວັງໄດ້ຊ່າງເອີຍເນາະ. ນີ້ ສີຂາວ ເພິ່ນຊິດຳອີກເທື່ອໜຶ່ງເນາະ ຈວດ. ນ້ຳຝົນຍ້ອຍ ນ້ຳຕາລິນແລ້ວມື້ອື່ນນີ້ພີ່ນ້ອງເອີຍ. ໂອ້ ພາບອາກາດໂດຍລວມເນາະ ຝົນໂປຍປາຍພີ່ນ້ອງເອີຍເນາະ. ຝົນແບບຝົນປອຍໆ ຝົນຕາມງຸ່ນເມກເນາະ ຝົນບໍ່ແມ່ນມິດ ແບບຝົນປອຍເນາະ. ໂອ້ ເຂົ້າກັນແລ້ວ. ຮຶບ ຮຶບ ອັນໃບປະຕູນີ້ເພິ່ນຍ້ອມແລ້ວເນາະ ເພິ່ນທາແລ້ວເນາະ ສີ ຍັງບໍ່? ໂອ້ ທາແລ້ວກໍຊິຍົກຂຶ້ນມາກວ່ານີ້ອີກເດ້. ແລ້ວ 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 ຕາມ 4 ບາດຢູ່. ດຽວເກັບສີຟ້ານີ້ກໍ ເກັບສີຟ້າທັງໝົດນັ້ນ ມັນເງິນຫ້ອງຕັກນະ. ຮະ ມັນເງິນຫ້ອງອາຊີບລອງຫຍັງນະ. ໂອ້ ນີ້ບໍ່ມີ ມັນມີທຳມະດາດຽວ. ເຫັນທາງ FC ເພິ່ນຄອມເມັນມາຢູ່ວ່າ ຢາກໃຫ້ທີມຊ່າງເພິ່ນນະ ສະຫຼັກວັນທີແດ່ເດີວ່າຊັ້ນເນາະ ເພື່ອລູກຫຼານໃນພາຍພາກໜ້າຊິໄດ້ຮູ້ຈັກວ່າເຮືອນຫຼັງນີ້ສ້າງວັນທີໃດເນາະ ປີໃດນະ ພີ່ນ້ອງເອີຍ. ແບບວ່າເວລາເຮົາເທພື້ນຢູ່ລຸ່ມພີ້ກໍໄດ້ເນາະ ຈັ່ງຂຽນຢູ່ລຸ່ມກໍໄດ້. ສ້າງວັນທີ 22 ສ້າງນີ້ວັນທີ 22 ບໍ່ຊ່າງ? ທີ 22 23 24 25 ອາຈານເນາະ. 23 ທີ 23 ເນາະ. ໂອ້ ເລກງາມ ທີ 23 ເດືອນ 6 ມິຖຸນາ ພີ່ນ້ອງເອີຍເນາະ ປີ 2026 ເນາະ ບ້ານຫຼັງນີ້ 23 ເດືອນ 7. ໂອ້ ເດືອນ 7 ບໍ່? ຫ້ວຍ ເບິ່ງກ່ອນ. ໂອ້ ເນາະ ເດືອນ 7 ເນາະ ເດືອນນີ້ເນາະ ແມ່ນບໍ່? ໂອ້ ແມ່ນໆໆ. ປຶບ ຈຶກຈັກ ເຈົ້າ ພີ່ນ້ອງເນາະ ນີ້ ໂອ້ ເນາະ ນີ້ແຫຼະຄືຂັ້ນຕອນຫູຕາຂອງບ້ານ ພີ່ນ້ອງເອີຍເນາະ. ປຶບ ໃສ່ໃບປະຕູເນາະ ຍົກຄວາມງາມຂອງບ້ານ ເປັນຫູເປັນຕາ ພາກສ່ວນສຳຄັນອີກຢ່າງໜຶ່ງເດ້ໂຕນີ້ ພີ່ນ້ອງເອີຍເນາະ. ປະຕູຕາຊ້າງຄູ ຊ້າງຫິ້ວຖົງເງິນ. ຢ້ຽມ ເລີຍ. ເນາະ ສີເລີ່ມເຂົ້າທີ່ແລ້ວພີ່ນ້ອງເອີຍເນາະ. ມັນຕ້ອງແບບນີ້ ທາສີຂາວຈວດ. ເນາະ ໂອເຄ ພີ່ນ້ອງເອີຍເນາະ ກະຖືວ່າຕອນນີ້ກະຫິວເຂົ້າຫິວນ້ຳແລ້ວ ທາງທີມເຮົາກະ ພີ່ນ້ອງ ເຮົາຊິໄປຫາເລາະກິນເຂົ້າກ່ອນບາດນີ້ ຈັ່ງຊິໄດ້ເຂົ້າມາໃໝ່. ຫິວເຂົ້າ ພີ່ນ້ອງເອີຍ. ໂອ້ ມັນໃຊ້ມີດ ພີ່ນ້ອງເອີຍເນາະ ນີ້ ສັບ. ພີ່ນ້ອງເອີຍເນາະ ຝາກເປັນກຳລັງແຮງໃຈໃຫ້ທາງທີມຊ່າງເນາະ ສາຍຈວດແຫ່ງເມືອງລ່ອງແຈ້ງ ພີ່ນ້ອງເອີຍເນາະ ກະເປັນຊ່າງທີ່ມາກສີມືຍອດຢ້ຽມເນາະ ຖືວ່າມາແຮງແຊງທາງໂຄ້ງ ພີ່ນ້ອງເອີຍ. ຊ່າງຊຸດນີ້ເນາະ ໄດ້ໃຈເນາະ ຖືວ່າລວດໄວວ່ອງໄວ ທະລຸເລີຍວ່າຊັ້ນ ພີ່ນ້ອງເອີຍ. ໂທ້ ເສຍແຕ່ວ່າຢູ່ມຸມແຄບໂພດ ພີ່ນ້ອງເອີຍ ບ້ານເຮືອນຊານຂອງລາວ. ດຽວມື້ອື່ນເນາະ ຊິພາກັນທຳຄວາມສະອາດແຖວລອບໆຕົວບ້ານ ແລ້ວຈັ່ງລ່ຳລາພາຈາກກັນວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົ້າ ຄລິບນີ້ທາງບ່າວຈັນກໍຊິຂໍໂຈະໆອີກແລ້ວ ພີ່ນ້ອງເອີຍເນາະ. ຂອບພະຄຸນຫຼາຍໆເດີ ທີ່ໃຫ້ກຽດຕິດຕາມເບິ່ງຊົມເນາະ. ຄລິບນີ້ກໍຢູ່ໃນຊ່ອງຂອງເຈຈັນເດີ ພີ່ນ້ອງເອີຍ ເຈຈັນບັນເທົາທຸກເນາະ. ເອົ້າ ກໍຈັ່ງໃດກໍຂອບມົກຂອບໃຈຫຼາຍໆ ພີ່ນ້ອງ. ສຳບາຍດີ ຄລິບນີ້ໄປແລ້ວເນາະ ພີ່ນ້ອງເນາະ. ໂທ້ ຝົນໂປຍປາຍ ພີ່ນ້ອງເອີຍເນາະ. ໄປຫາກິນເຂົ້າກ່ອນ ຫິວເຂົ້າເດ້ບາດນີ້ ພີ່ນ້ອງເອີຍເນາະ. ຝົນຕົກນີ້ສາຍໝອກເນາະ ທາງນັ້ນ ກຸ້ມຂຶ້ນຈາກພູເຂົາ ພີ່ນ້ອງເອີຍ. ມັນອາຍຮ້ອນຂອງດິນ ແລ້ວກໍປະທົບກັບຄວາມເຢັນ ກໍເຮັດໃຫ້ເປັນອາຍໝອກຄວັນຂຶ້ນມາເນາະ ຊຶ່ງຈາກທຳມະຊາດເລີຍ ພີ່ນ້ອງເອີຍ. ປາດໂທ້. ໄປ ພີ່ນ້ອງເອີຍ.